ຮ້ອນໆ ເຂົ້າຮ້ອນໆຄັບ ແມ່ຄ້າລາວບໍລິການແບບຢ່າງດີເລີຍເດ້ນີ້ ຮ້ານລັບ ຮ້ານລັບ ລັບຈົນໄດ້ຖາມມາສຸດຊອຍ. ນີ້ໆໆ ບ່າວນີ້ ລອງເບິ່ງນີ້ ບ່າວນີ້. ເອົາ ໃຫ້ພີ່ມັນຊິມກ່ອນ. ໂອ້ຍ ນີ້ໆໆ ໝາກເຜັດ ໝາກເຜັດ ນີ້ໝາກເຜັດ ໝາກເຂືອ ໝາກເຂືອ. ເອີ້ນຜູ້ສາວທາງຫຼັງນີ້ຕິ ກິນເຂົ້ານະ. ກິນອີ່ມກ່ອນຈຶ່ງເອີ້ນຜູ້ສາວເນາະ. ຄັບ ແຊບບໍ່? ໂອ້ ຄັບ ຄັກເນາະ ມາ ນີ້ ລາບກ້ອຍ ຕົ້ມ ນີ້ ຕົ້ມເຄື່ອງໃນ ຜັກກັບ. ໂອ້ ດຽວຊິລອງເບິ່ງຂົມບັດນີ້. ຂົມອຳລຳ. ຢ່າບອກນະຊິເປັນບ່າວເຖົ້າຫາງນາ Channel ບໍ່ແມ່ນເນາະ. ແຊບໆ ຄຳເຂົ້າໃຫຍ່ຄືເກົ່າເນາະ. ມາ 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 ບາດນີ້ຊິໃຫ້ ແຕ່ມື້ນີ້ນະ ຜູ້ສາວບອກວ່າບໍ່ຕ້ອນຮັບແລ້ວ ຄຳເຂົ້າໃຫຍ່ໂພດ ຊິກິນຢູ່ໃສກໍກິນແລ້ວແຕ່. ມື້ນີ້ເພິ່ນເລີຍຈົກເງິນເຈົ້າຂອງມາກິນແຖວຕະຫຼາດແຖວຮ້ານອາດສະພອນ. ຈິງໆແລ້ວຕາມຜູ້ສາວມາ. ບັນຫາຄືມັນມືດມັນຄ່ຳແລ້ວພີ່ນ້ອງ ກໍເລີຍບໍ່ໄດ້ເຂົ້າຫາອັນຜູ້ແຊຜູ້ສາວເນາະ ກໍເລີຍມາແວ່ກິນລາບ. ມາພີ່ນ້ອງມາ ເວົ້າຫຼາຍຢ່າຫ່າງ. ຄັກແທ້ພີ່ມັນເນາະ. ໂອ້ ມາ ມາ ມາລາວຕ້ອງມີລາບມີກ້ອຍຈັ່ງຊີ້ເດີ ຈັ່ງແຊບ ຕ້ອງກິນລາບກິນກ້ອຍ. ສະບາຍດີທຸກຄົນ ສະຫວັດດີຄັບເນາະ ມາພໍ້ກັບລາເອກຄືເກົ່າທຸກຄົນເນາະ. ຕອນນີ້ລາເອກຈະພາທຸກຄົນມາທ່ຽວເນາະ ກັບບ່າວມັນເນາະທຸກຄົນເນາະ ມາທ່ຽວຊົມບັນຍາກາດທາງເມືອງອາດສະພອນເນາະທຸກຄົນ. ລາເອກບໍ່ໄດ້ເດີນທາງໄກດົນເຕີບແລ້ວເດ້ພີ່ນ້ອງເນາະ. ມື້ນີ້ກະມີໂອກາດເນາະ ກະໄດ້ມາທ່ຽວກັບພີ່ມັນເນາະ ຊິມາເບິ່ງວິຖີຊີວິດຊາວບ້ານເນາະ ຢູ່ທາງເມືອງອາດສະພອນ ແລ້ວກະຜູ້ແຊຜູ້ສາວເນາະ. ມານຳເພິ່ນນີ້ຕ້ອງເຫັນຜູ້ສາວຢ່າງດຽວເດີ ທຳມະຊາດບໍ່ມີດອກເນາະ. ເຮົາຈະມາເບິ່ງສາວຜູ້ໄທທາງອາດສະພອນເນາະ. ເຫັນໃນຄລິບເຂົາເຈົ້າເອົາມາຖ່າຍມີແຕ່ຄົນງາມໆເນາະພີ່ນ້ອງ. ມື້ນີ້ລາເອກກໍເລີຍວ່າຢາກມາເບິ່ງເນາະ ສາວໆແຕ່ລະຄົນເນາະ ມີແຕ່ຄົນງາມ. ສຳລັບ FC ທີ່ມັກເບິ່ງຜູ້ສາວກະຝາກຕິດຕາມໄວ້ເດີ ດຽວຮອດອາດສະພອນ ລາເອກຊິຖ່າຍຄລິບໃຫ້ເບິ່ງເດີພີ່ນ້ອງ. ອາກາດຮ້ອນຄັກເນາະຊ່ວງນີ້. ຕອນນີ້ເວລາໜ້າຈະປະມານ 3 ໂມງແລງເນາະ. ບ່າວມັນກະກັບມາຈາກເຊໂປນເນາະ ເພິ່ນກະມາທ່ຽວຫຼາຍມື້ແລ້ວທຸກຄົນເນາະ ກະມາເຮັດຄລິບແຖວເຊໂປນນັ້ນລະພີ່ນ້ອງ. ຕອນນີ້ກະຊິກັບໄປອາດສະພອນ ລາເອກກະຕິດລົດໄປນຳ ຊິມາຖ່າຍຄລິບນຳລາວເນາະ ມາທ່ຽວເບິ່ງຢູ່ທາງເມືອງອາດສະພອນເນາະ. ກະເປັນຄັ້ງທີສອງທີ່ໄດ້ເດີນທາງກັບພີ່ມັນນະທຸກຄົນ ວ່າຕອນກັບ ແລ້ວກະລາເອກກະຊິໄດ້ຂຶ້ນລົດເມເມືອເນາະ. ຕອນນີ້ກະ ຕອນລົງມາກະຕິດລົດໄປນຳລາວ ຊິພາກັນໄປເຮັດຄລິບຜູ້ສາວເດີ. ຈາກບ້ານລາເອກເນາະ ໄປເມືອງອາດສະພອນກະເກືອບຢູ່ 100 ຫຼັກເລີຍທຸກຄົນເນາະ ປະມານນັ້ນແຫຼະ. ຮອດພຸ້ນກະປະມານຢູ່ຄ່ຳໆພຸ້ນລະ. ມີແຕ່ລົດໄຖ ຄືລົດໄຖນີ້ທຸກຄົນຮູ້ບໍ່ວ່າລົດໄຖທີ່ເຂົາເຈົ້າມາແບບນີ້ນະ ເຂົາເຈົ້າໄປເຮັດ ເຂົາຢູ່ທາງ ເຂົາເຈົ້າເຂົ້າໄປບໍລິສັດບໍ່ຄຳເນາະ ຢູ່ທາງວິລະບູລີພີ່ນ້ອງເນາະ. ລົດແບບນີ້ເຂົ້າໄປພຸ້ນເບິດເລີຍເນາະ. ບໍ່ຮູ້ວ່າເຂົາເຈົ້າສົ່ງຫຍັງ ເຂົາເຈົ້າມາສົ່ງນ້ຳຢາບໍ່ ຫຼືວ່າອີ່ຫຍັງເນາະ ຕ່າງໆນີ້ແຫຼະ. ເຂົາມາສົ່ງເຄື່ອງໃຫ້ບໍລິສັດບໍ່ຄຳເນາະ ຈາກລົດໄຖເດີພີ່ນ້ອງ. ນີ້ ທຸກຄົນ ຕອນນີ້ກະມາຮອດທາງແວ່ເຂົ້າຕົວເມືອງອາດສະພອນເນາະທຸກຄົນເນາະ. ເມືອງອາດສະພອນເປັນເມືອງຜູ້ໄທເບິດເລີຍພີ່ນ້ອງ. ແຖວນີ້ມີແຕ່ຜູ້ໄທຫຼາຍໆເນາະ. ເຂົ້າໄປໃນນີ້ເນາະ ເຂົ້າໄປໃນນີ້ປະມານຈັກຫຼັກເກາະພີ່ມັນ? ເຂົາວ່າໜ້າຊິ 30 ປາຍ 30 ເນາະ ກໍຖືວ່າໄກ 20 ປາຍກັບ 30 ປາຍນີ້ ກໍຖືວ່າໄກເຕີບຢູ່ເນາະ. ໄກເຕີບຢູ່ເດ້ທຸກຄົນເນາະ. ນີ້ຖ່າຍບັນຍາກາດຍາມແລງ. ທຸກຄົນ ມື້ນີ້ນະ ມັນມືດມັນຄ່ຳແລ້ວເນາະ ແລະ ຄລິບນີ້ເຮົາກໍຈະໄປຕໍ່ມື້ອື່ນເຊົ້າເນາະ ຈັ່ງຊິໄປຫາຜູ້ແຊຜູ້ສາວເນາະທຸກຄົນເນາະ. ມື້ນີ້ເຮົາກໍໄປພັກເນາະ ໄປຫາໝ່ອງພັກ ແລ້ວກໍມື້ອື່ນເຊົ້າຈະໄປຫາຜູ້ສາວແຕ່ເຊົ້າເນາະທຸກຄົນເນາະ. ໄປ ດຽວເຮົາມາເບິ່ງສາວຜູ້ໄທອາດສະພອນອີກແລ້ວ ຄັ້ງທີສອງເນາະ. ຕ້ອງໄດ້ໄປນັດກັບບ່າວຫວດກ່ອນເນາະ ບ່າວຜູ້ໄທຝັ່ງລາວເນາະທຸກຄົນເນາະ. ທຸກຄົນ ຕອນນີ້ກໍມາຮອດຂົວເນາະ ທີ່ເຮົາຈະຂ້າມໄປໝູ່ບ້ານ ເອີຍ ໝູ່ບ້ານຫຍັງວະ ທາງໜ້າ ຂ້າມໄປເມືອງອາດສະພອນເນາະທຸກຄົນ. ເປັນຂົວເຫຼັກເນາະທຸກຄົນເນາະ ເປັນຂົວແບບສະໄໝເກົ່າເລີຍນະນີ້ນະ ເຫັນບໍ່? ໂອ້ ທົນທານຢູ່ເນາະພີ່ນ້ອງ ຂົວແບບນີ້. ໂອ້ ເຂົາເຈົ້າໜ້າຊິໃຊ້ຫຼາຍປີແລ້ວ ຕັ້ງແຕ່ບູຮານພຸ້ນແຫຼະ ຄິດວ່າ. ໂອ້ ເນາະ ສຽວແດ່ຈັກໜ້ອຍເນາະ ສຽວໄສແດ່ຈັກໜ້ອຍ ເພາະວ່າລົດເກັງເນາະທຸກຄົນ. ລຸຍເນາະ ລົດເກັງພີ່ມັນກະ. ໂອ້ ຫົນທາງ ຕ້ອງຄອຍອີ່ຫຼີເນາະ. ມືດຄຶ້ມ ເບິ່ງຊົງຄືຝົນຊິຕົກນີ້ລະ. ແຕ່ວ່າເຂດນີ້ພີ່ນ້ອງ ເຂົາເຈົ້າມີທົ່ງນາຫຼາຍເນາະ ເຂດນີ້ ບໍ່ຄືຈັ່ງທາງເຊໂປນເດີພີ່ນ້ອງ. ທາງເຊໂປນຈະມີແຕ່ໄຮ່ເນາະ ທາງປ່າບົນພູເຂົາ ແລ້ວກະເຮັດໄຮ່ປູກເຂົ້າຊີ້ນະ. ແຕ່ທາງນີ້ມັນເປັນທົ່ງພຽງເນາະ ເຂົາເຈົ້າເລີຍມີນາມີຫຍັງເຮັດເນາະ. ທາງບ້ານຂອງລາເອັກບໍ່ມີນາເດີພີ່ນ້ອງ ເບິດບ້ານກໍຈະມີແຕ່ເຮືອນຫຼັງດຽວ. ນີ້ ອາກາດດີແທ້ທຸກຄົນ. ເອົາ ທຸກຄົນ ຕອນນີ້ລາເອັກກໍມາຮອດທີ່ເມືອງອາດສະພອນເນາະພີ່ນ້ອງ. ມາຮອດແລ້ວທຸກຄົນ ມາຮອດນີ້ກະເວລາປະມານ 5 ໂມງແລງແລ້ວເນາະ. ດຽວເຮົາຈະຫາໝ່ອງກິນເຂົ້າກິນນ້ຳເນາະ ກັບບ່າວມັນເນາະ. ເຮົາວ່າຊິເຂົ້າໄປໝູ່ບ້ານເພິ່ນ ແຕ່ວ່າອາກາດມັນຄ່ຳມັນມືດແລ້ວພີ່ນ້ອງເນາະ ກໍເລີຍມັນເຂົ້າບໍ່ໄດ້. ຕອນນີ້ກະຊິຫາໝ່ອງກິນເຂົ້າເນາະ ເພິ່ນວ່າ. ເປັນຈັ່ງໃດລູກພີ່ ມີບໍ່? ຢູ່ໃສເພິ່ນວ່າ? ຢູ່ຫຼັງມິນິມາດວ່າຊັ້ນ ຫຼັງມິນິມາດປະ ຫຼັງມິນິມາດ. ໂອເຄ ທຸກຄົນ ໄປທຸກຄົນ ດຽວເຮົາໄປຫາໝ່ອງກິນເຂົ້າກັນເນາະ. ມັນມືດແລ້ວພີ່ນ້ອງ ມັນຊິມືດ ມັນຊິຄ່ຳແລ້ວ ເຂົ້າບ້ານເຂົາເຈົ້າກະມັນຍາກເນາະ ມັນຄ່ຳມັນມືດແລ້ວ. ດຽວມື້ອື່ນເຊົ້າເຮົາຈະລຸຍກັບພີ່ມັນເນາະ ຕອນເຊົ້າ. ຕອນນີ້ກະມາຫາກິນເຂົ້າແລ້ວກະເນາະ ຕອນນີ້ກະຊິມາຫາກິນເຂົ້າ ແລ້ວກະພາກັນພັກຜ່ອນຕັດຄລິບເນາະທຸກຄົນເນາະ. ໄປໆ ເດີນທາງກັນຕໍ່. ມື້ນີ້ເດີນທາງໄກເນາະ ລາເອັກຄິດວ່າຈາກບ້ານລາເອັກນະ ມາຮອດນີ້ 100 ຫຼັກເນາະ ແຕ່ວ່າກວ່າທຸກຄົນເນາະ 200 ກວ່າຫຼັກທຸກຄົນ. ໂອ້ ອີກໜ້ອຍໜຶ່ງກໍຮອດອັນສະຫວັນນະເຂດແລ້ວເນາະ ກະຊິຮອດຂົວມິດຕະພາບລາວໄທແຫຼະພີ່ນ້ອງເອີຍ. ໄປ ຕອນນີ້ພາກັນຊິເຂົ້າຮ້ານມາກິນເຂົ້າກ່ອນທຸກຄົນ. ປ້າດ ພຸ້ນ ຮ້ານກິນ ຮ້ານຂາຍລາບກະຢູ່ໃນພຸ້ນ ຫົນທາງຢູ່ພຸ້ນເນາະ ແຕ່ຮ້ານຂາຍລາບຢູ່ພີ້. ກະລາເອັກໄດ້ຖາມເຂົາເຈົ້າມາເນາະວ່າຮ້ານຢູ່ໃສເນາະ. ພີ້ ຢູ່ໃນພີ້ທຸກຄົນ ເຂົ້າມາເລິກເຕີບຢູ່ເນາະ. ຖ້າບໍ່ໄດ້ຖາມເຂົາເຈົ້ານີ້ກໍຊິບໍ່ຮູ້ເນາະວ່າມີຮ້ານຂາຍລາບຢູ່ນີ້ ເພາະວ່າມັນຢູ່ໃນພຸ້ນ. ຖາມຫຍັງມື້ນີ້? ລາບດິບລອງເບິ່ງດູ. ເອີ ຢາກກິນລາບດິບ. ແມ່ນ ຢາກລອງເບິ່ງ. ເທື່ອແລກເດ້ນີ້ ເທື່ອແລກກິນ. ໂອ້ ລາບດິບແບບສັບເອົາຫັ້ນນະ. ເອີ ແຕ່ວ່າເພິ່ນມັກຕອນນ້ອຍເນາະ. ໂດຍ ເອົາເປັນເຊັດເດີ. ເຮັດໄດ້ກິນນີ້ຫຼືວ່າ ກິນນີ້. ໂອ້ ຮ້ານຢູ່ໃນອີ່ຫຼີເນາະ. ວ່າຮ້ານຢູ່ໃນອີ່ຫຼີເນາະ. ຈາກຫົນທາງເຂົ້າມານີ້ໄກເຕີບຢູ່. ຖ້າບໍ່ໄດ້ຖາມເຂົາເຈົ້າບໍ່ຈັກເລີຍ. ລຶກລັບຂະໜາດເລີຍ. ແຕ່ມາ ດຽວມານັ່ງຖ້າກ່ອນ. ຢູ່ນີ້ບໍ່? ນີ້ແຫຼະ. ເຮີ້ຍ ແມ່ນບໍ່? ເອົາບ່ວງໄປ. ມາແລ້ວ ມາແລ້ວ ລາບເນາະ. ນີ້ ຜັກກັບ. ໂອ້ ຮ້ານແຊບເນາະ ຂອງເມືອງອາດສະພອນເນາະ. ມື້ນີ້ມາກິນກັບພີ່ມັນ. ຕຽມບ່ວງແລ້ວ. ລາວວ່າມື້ນີ້ຮູ້ສຶກຢາກກິນລາບ ຢາກກິນລາບຫຼາຍ ເພິ່ນວ່າ ຢາກກິນລາບແຮງ. ປົກກະຕິລາວມາບ້ານລາເອັກ ບໍ່ຄ່ອຍໄດ້ຢາກກິນລາບເນາະ. ມື້ນີ້ ຢາກລອງເບິ່ງ ມື້ນີ້ຢາກລອງເບິ່ງກິນລາບຢູ່ອາດສະພອນ ແລ້ວກໍຊິນອນພັກຜ່ອນເຕັມທີ່ ມື້ອື່ນລຸຍງານ ເພິ່ນວ່າ. ໂອ້ ກຳລັງລໍເຂົ້າໜຽວເນາະ ເຂົາເຈົ້າກຳລັງໜຶ້ງໃຫ້ເລີຍ. ເຂົ້າໜຽວຮ້ອນໆເດ້. ແມ່ນ ຮ້ອນເລີຍ. ລໍອີກຈັກນິດໜຶ່ງນະ. ຊິໄປກິນເຂົ້ານຳຜູ້ສາວ ເພາະວ່າກິນເຂົ້າຄົນດຽວໄມ່ຄ່ອຍເປັນ. ເຂົາເຈົ້າກໍຊິໝັ່ນໃສ່ແລ້ວບັກ. ເຂົ້າຮ້ອນ ໆ ເຂົ້າຮ້ອນໆຄັບ. ແມ່ຄ້າລາວບໍລິການແບບຢ່າງດີເລີຍເດ້ນີ້. ຮ້ານລັບ ຮ້ານລັບ ລັບຈົນໄດ້ຖາມມາສຸດຊອຍ. ນີ້ໆໆ ບ່າວນີ້ ລອງເບິ່ງນີ້ ບ່າວນີ້. ເອົາ ໃຫ້ພີ່ມັນຊິມກ່ອນ. ໂອ້ຍ ນີ້ໆໆ ໝາກເຜັດ ໝາກເຜັດ ນີ້ໝາກເຜັດ ໝາກເຂືອ ໝາກເຂືອ. ເອີ້ນຜູ້ສາວທາງຫຼັງນີ້ຕິ ກິນເຂົ້ານະ. ກິນອີ່ມກ່ອນຈຶ່ງເອີ້ນຜູ້ສາວເນາະ. ຄັບ. ແຊບບໍ່? ໂອ້ ຄັບ. ຄັກເນາະ. ມາ ນີ້ ລາບກ້ອຍ ຕົ້ມ ນີ້ ຕົ້ມເຄື່ອງໃນ ຜັກກັບ. ໂອ້ ດຽວຊິລອງເບິ່ງຂົມປານໃດ. ຂົມອຳລຳ. ຢ່າບອກນະຊິເປັນບ່າວເຖົ້າຫາງນາ Channel ບໍ່ແມ່ນເນາະ. ແຊບໆ ຄຳເຂົ້າໃຫຍ່ຄືເກົ່າເນາະ. ມາ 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 ບາດນີ້ຊິໃຫ້ເບິ່ງ ຫຼາຍເອັກລາວກໍຊິກິນຄືກັນໄດ້ລະວະ. ມາ ມາ ພີ່ນ້ອງ ກິນເຂົ້າມາ ກິນເຂົ້ານຳກັນເດີ. ນີ້ໆ ກິນເຂົ້າເດີ. ໂອ້ ລາບກ້ອຍແຊບ ລາບຂົມ ຕົ້ມຂົມ. ມາ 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 ດຽວມາຊິມ ມາຊິມ. ລຸຍເລີຍຄັບ ລຸຍເລີຍທຸກຄົນ. ເຂົ້າຄົນລະຕິບເລີຍເນາະ ເຂົ້າເນາະ ຮ້ອນຄັກເນາະ. ຕ້ອງໄດ້ເປົ່າກ່ອນ. ຄັ້ງແລກເນາະ ທີ່ໄດ້ໄປທ່ຽວກັບບ່າວມັນ ແລະກໍໄດ້ກິນເຂົ້າຢູ່ໃນຮ້ານເນາະ. ປົກກະຕິລາວຈະບໍ່ກິນເຂົ້າຢູ່ໃນຮ້ານ ລາວຈະຫາກິນເຂົ້ານຳຜູ້ສາວເນາະ. ແຕ່ມື້ນີ້ນະ ຜູ້ສາວບອກວ່າບໍ່ຕ້ອນຮັບແລ້ວ ຄຳເຂົ້າໃຫຍ່ໂພດ ໄປກິນຢູ່ໃສກໍກິນແລ້ວແຕ່. ມື້ນີ້ເພິ່ນເລີຍຈົກເງິນເຈົ້າຂອງມາກິນແຖວຕະຫຼາດແຖວຮ້ານອາດສະພອນ. ຈິງໆແລ້ວຕາມຜູ້ສາວມາ. ບັນຫາຄືມັນມືດມັນຄ່ຳແລ້ວພີ່ນ້ອງ ກໍເລີຍບໍ່ໄດ້ເຂົ້າຫາອັນຜູ້ແຊຜູ້ສາວເນາະ ກໍເລີຍມາແວ່ກິນລາບ. ມາພີ່ນ້ອງມາ ເວົ້າຫຼາຍຢ່າຫ່າງ. ຄັກແທ້ພີ່ມັນເນາະ. ໂອ້ ມາ ມາ ມາລາວຕ້ອງມີລາບມີກ້ອຍຈັ່ງຊີ້ເດີ ຈັ່ງແຊບ ຕ້ອງກິນລາບກິນກ້ອຍ. ມະເຂືອ ຂົ້ວນຳ ຄັບ. ແຊບເນາະຄັບ. ຕົ້ມເພິ່ນໃສ່ໃບຊະພູນຳເດ້ ນີ້ນະ. ມາ ຄຳທີສອງ. ແລ້ວກໍໂທຫາບ່າວຫວດ ວ່າຊິໃຫ້ບ່າວຫວດມາກິນນຳ ບໍ່ຕິດ ບໍ່ຕິດເນາະ ຖ່າຍຜູ້ສາວຢູ່ ໂທລາວບໍ່ຕິດ ເຖິງຕິດກໍບໍ່ຮັບແລ້ວ ຢູ່ກັບຜູ້ສາວເນາະ. ຖ່າຍຄລິບຜູ້ສາວ ຖ່າຍຄລິບຜູ້ສາວ ຖ່າຍງານຖ່າຍຫຍັງເພື່ອຊິແລ້ວ. ຄັກເດີ. ໂອເຄທຸກຄົນ ຕອນນີ້ຫຼາຍເອັກກໍມາຮອດທີ່ພັກແລ້ວເນາະ ທີ່ເມືອງອາດສະພອນທຸກຄົນ. ນີ້ເນາະ ນີ້ເປັນໝ່ອງພັກເນາະທຸກຄົນເນາະ. ໂອ້ ເປັນຫ້ອງພັກທີ່ສະອາດດີເນາະ. ຫຼາເອັກມາພັກໝ່ອງນີ້ເປັນຄັ້ງທີສອງແລ້ວເນາະທຸກຄົນ. ຫຼາເອັກມາຕອນນັ້ນກະໄດ້ພັກໝ່ອງນີ້ເນາະ. ມາເທື່ອນີ້ກະໄດ້ພັກໝ່ອງນີ້ພີ່ນ້ອງ. ດຽວມື້ອື່ນຫຼາເອັກຈະພາພີ່ນ້ອງລຸຍຄລິບນຳກັນເນາະ. ມື້ນີ້ ດົນອີ່ຫຼີບໍ່ໄດ້ອອກຄລິບພີ່ນ້ອງ 3-4 ມື້ແລ້ວເນາະ ບໍ່ໄດ້ລົງຄລິບເນາະ. ເອົາ ໂອເຄທຸກຄົນ ຈັ່ງໃດກໍຝາກເປັນກຳລັງໃຈໃຫ້ຫຼ້າເອັກຄືເກົ່າທຸກຄົນເນາະ. ດຽວເຈີກັນໃໝ່ມື້ອື່ນເຊົ້າ.